ະເປັນຖ້ຳທີ່ວ່າໂຖງ ເປັນໂຖງໃຫຍ່ເນາະ. ໃນການເຂົ້າມາລະ ເພິ່ນຈະມີການແລ່ນສາຍໄຟໃສ່ເນາະ ຈະວ່າໃນການໃຫ້ນັກທ່ອງທ່ຽວ ຫຼືວ່າທຸກຄົນທີ່ວ່າມາ ເຂົ້າມາສຳຜັດເນາະ ຫຼືວ່າມາຊົມເນາະ ເຂົ້າມາໃນສະຖານທີ່ຖ້ຳສັງທອງເນາະ ກໍວ່າສະດວກສະບາຍ. ເພິ່ນຈະມີການປູຊີມັງເນາະ ຫຼືຊີເມັນ ໃນພື້ນທີ່ວ່າຍ່າງໄປ. ອ້າວ ກາບສະບາຍດີເນາະທຸກຄົນເນາະ ມື້ນີ້ຈະພາທຸກຄົນມາທ່ຽວຖ້ຳເນາະ ແຕ່ວ່າເປັນຖ້ຳສັງກັບທັງສັງທອງທຸກຄົນເນາະ. ໄລຍະທາງເນາະ ປະມານ 2 ກິໂລ. ໂຕນີ້ມັນມີສອງຖ້ຳເນາະ ຖ້ຳໂຕໜຶ່ງມີ 200 ປາຍແມັດ. ຈະພາທຸກຄົນເນາະ ໃນສະຖານທີ່ແຫ່ງນີ້ກໍຕັ້ງຢູ່ທີ່ບ້ານຊ້າງ ເມືອງວຽງ ແຂວງວຽງຈັນເນາະ. ໃນການເຂົ້າຊົມເນາະ ຜູ້ໜຶ່ງ 40,000 ກີບ ໃນການເຂົ້າຖ້ຳ. ຈະມີສອງຖ້ຳເນາະ ໃນການໄປເຂົ້າໄປສູ່ພາຍໃນ. ໄປທຸກຄົນເນາະ ຈະພາທຸກຄົນໄປທ່ອງທ່ຽວເນາະ ເຂົ້າໄປໃນຖ້ຳສັງທອງ. ໂອ້ ທາງຂຶ້ນເນາະ ເຂົາເຈົ້າກໍຈະເຮັດງາມເລີຍ ແລ້ວກໍເພິ່ນກໍຈະເອົາຊາຍເນາະ ເອົາແຮ່ ເອົາມາ ເພາະວ່າໃຫ້ລົດຈັກເນາະ ລົດໃຫຍ່ ຫຼືວ່າທາງເພິ່ນເຮັດກໍສະດວກສະບາຍໃນການຍ່າງເຂົ້າໄປທາງດ້ານໃນເນາະ. ກະອາກາດຈະດີມື້ນີ້ທຸກຄົນ. ໂອ້ ຈະເຂົ້າມາທາງດ້ານໃນເນາະ ຫຼືວ່າທາງປາກຖ້ຳຈະມີລົມ ຫຼືວ່າເຢັນມາ ເຢັນສົດຊື່ນດີ. ເຂົ້າມາດ້ານໃນເນາະ ເພິ່ນຈະມີໄຟເນາະ ຈະວ່າໃນການໄຕ້ໃຫ້ນັກທ່ອງທ່ຽວ ຫຼືວ່າຄົນມາເຊົ່າເຂົ້າຊົມເນາະ ຫຼືວ່າສະດວກສະບາຍໃນການຍ່າງເລາະຊົມຖ້ຳໄປເລີຍທຸກຄົນເນາະ. ວ້າວ ເຂົ້າໄປທາງດ້ານໃນເນາະ ຈະວ່າເຫັນເປັນຫີນເພັດຫີນຍ້ອຍເນາະທຸກທ່ານເນາະ. ງາມເລີຍນີ້. ໂອ້ ເພິ່ນຈະແລ່ນໄຟໃສ່ເລີຍ. ໂອ້ ງາມ. ຈະຍິນສຽງນ້ຳຕົກເດ້ເນາະ ຈະປັບໆເລີຍ ໃນການຢອດເນາະ. ກໍເປັນຖ້ຳທີ່ວ່າງາມ. ຖ້ຳສັງທອງ ທີ່ບ້ານຊ້າງ ເມືອງວຽງ ແຂວງວຽງຈັນເນາະ. ໄລຍະທາງທີ່ວ່າໃນ ຫ່າງຈາກຕົວເມືອງພຽງປະມານ 13 ກິໂລ ເດີນທາງເຂົ້າມາ ຈະມີພະພຸດທະຮູບເນາະ ໃນການກະລະບູຊາ ໃນການກາບໄຫວ້ເນາະ ທີ່ວ່າເຂົ້າມາທາງດ້ານໃນ. ປາ ເຫຼື້ອມງາມຂະໜາດທຸກຄົນເອີຍ. ຈະເຫັນແສງເນາະ ທີ່ວ່າເປັນປະກາຍໃນການແສງໄຟເນາະ ກະທົບໃສ່ຝາຜະໜັງເນາະ ຫຼືວ່າກ້ອນຫີນ ຈະເຫັນແສງມະຍິບມະຍັບ ມະຍິບມະຍັບ. ໂອ້ ຖ້າເຂົ້າມາທາງດ້ານໃນທຸກຄົນເນາະ ຈະເປັນຖ້ຳທີ່ວ່າໂລ່ງໃຫຍ່ອະລັງການເລີຍ. ຈະເຫັນຈະວ່າເປັນຫີນຍ້ອຍເນາະ ລົງມາ ຈະເປັນຖ້ຳທີ່ວ່າໂຖງ ເປັນໂຖງໃຫຍ່ເນາະ. ໃນການເຂົ້າມາລະ ເພິ່ນຈະມີການແລ່ນສາຍໄຟໃສ່ເນາະ ຈະວ່າໃນການໃຫ້ນັກທ່ອງທ່ຽວ ຫຼືວ່າທຸກຄົນທີ່ວ່າມາ ເຂົ້າມາສຳຜັດເນາະ ຫຼືວ່າມາຊົມເນາະ ເຂົ້າມາໃນສະຖານທີ່ຖ້ຳສັງທອງເນາະ ກໍວ່າສະດວກສະບາຍ. ເພິ່ນຈະມີການປູຊີມັງເນາະ ຫຼືຊີເມັນ ໃນພື້ນທີ່ວ່າຍ່າງໄປທຸກຄົນເນາະ. ໂອ້ ເປັນຖ້ຳທີ່ງາມເດ້ນີ້. ຖ້ຳແຫ່ງນີ້ປະມານ 219 ແມັດທຸກຄົນເນາະ ແຕ່ວ່າໃນການສິ້ນສຸດໄລຍະກໍບໍ່ຍາວປານໃດ ແຕ່ວ່າງາມ. ວ້າ ເປັນຕາມາທ່ອງທ່ຽວ. ໄປ ເຮົາຈະຍ່າງເຂົ້າໄປອີກທາງດ້ານໃນ. ຈະມີທາງເຂົ້າເນາະ ເປັນວ່າທາງນີ້ກໍເປັນທາງເຂົ້າທີ່ວ່າເປັນຮູນ້ອຍຮູໃຫຍ່ເນາະ. ເຂົ້າທາງນີ້ກໍຈະຊອດທາງເກົ່າທຸກຄົນເດ້. ເສັ້ນທາງກໍຈະຄ່ອຍລຳບາກເພາະມື່ນເນາະ. ໂອ້ ບ່ອນນີ້ກໍໃຫຍ່ຢູ່ນີ້ ທາງເຂົ້າໄປນີ້. ໂອ້ ໄປບໍ່ໄດ້ທຸກຄົນ ທາງນີ້ເນາະ ເລິກນີ້ຍັງມີເຫວ. ດຽວເຮົາຈະກັບໄປທາງເກົ່າ ທາງເຂົ້າທີ່ວ່າທາງໃຫຍ່ເນາະ. ວ່າສຸດແລ້ວບໍ່? ສຸດແລ້ວ. ໄກບໍ່? ມາຈາກອັນທີ່ເຈົ້າມານະ? ໄກແທ້. ອໍ ປະມານໜຶ່ງໄກເນາະ. ໂອ້ ບໍ່ມີຜູ້ສາວບໍ່? ບໍ່ໄດ້ເອົາຜູ້ສາວມາທ່ຽວບໍ່? ໜ້າຈະແມ່ນນັກທ່ອງທ່ຽວທີ່ວ່າມາກໍ່ກອງຫີນເນາະ ແບບນີ້ແມ່ນທຸກຄົນ. ດຽວຈະເຂົ້າໄປທາງດ້ານໃນອີກ. ກໍເຫັນຫຼາຍຄົນເນາະ ທີ່ວ່າມາທ່ອງທ່ຽວ ແຕ່ວ່າມື້ນີ້ເນາະ ແຕ່ວ່າບໍ່ເຫັນນັກທ່ອງທ່ຽວປານໃດ. ໃນຕອນບ່າວແພງມາເນາະ ຈະເຫັນນັກທ່ອງທ່ຽວຕ່າງປະເທດນະ ເພິ່ນຈະມາຫຼາຍ ມາທ່ຽວເນາະ ເພາະວ່າຖ້ຳແຫ່ງນີ້ກໍຈະ ທຸກຄົນເນາະ ເຂົ້າໄປທາງນີ້ເນາະ ຈະເປັນທົ່ງນາ ເປັນຄັນນາເນາະ ສະໄຕແບບວ່າແບບນີ້ເນາະ ເປັນກ້ອນຫີນເນາະ ແລ້ວກໍເປັນ ໃນແຕ່ກ່ອນເນາະ ຈະເປັນແອ່ງນ້ຳເດ້ນີ້ນະ ເປັນນ້ຳທີ່ຂັງແມ່ນເນາະ ເພາະມັນຫຼຸບໆໆແບບນີ້ເດ້ທຸກຄົນ. ໂອ້ ສຸດຢູ່ຫັ້ນແຫຼະທຸກຄົນເອີຍ ໄປບໍ່ໄດ້ແລ້ວເນາະ. ເສັ້ນທາງທີ່ມາກໍປະມານ 219 ແມັດ. ເຂົ້າມາທາງດ້ານໃນເນາະ ຈະຍິນແຕ່ສຽງນ້ຳ ຈະຍິນແຕ່ສຽງນ້ຳຕົກເນາະ ເພາະວ່າມັນລົງຈາກຫີນ ຫີນຍ້ອຍແບບນີ້ທຸກຄົນ ເປັນຫີນ ນ້ຳຫີນປູນເນາະ ທີ່ຢອດລົງມາປັບໆ ຍິນແຕ່ ໂອ້ ທຸກຄົນເນາະ ຕົກໄປນີ້ຈະຍິນສຽງກຶ້ງໆໆເນາະ ເຫັນສຽງກ້ອງເດ ຈະເຫັນຫີນຍ້ອຍເນາະ ທີ່ວ່າລົງມາ. ວ້າ ງາມເລີຍທຸກຄົນເອີຍ. ຫຼາຍຮ້ອຍປີເນາະ ແຕ່ວ່າໃນການຍ້ອຍຂອງນ້ຳ ແຕ່ວ່າໃນການສະສົມ ຈະເກີດເປັນຫີນຍ້ອຍແບບນີ້ ທີ່ໄຫຼລົງມາເນາະ ຈາກເພນັງ. ຊົມຄລິບບ່າວແພງ ຢ່າລືມກົດໄລເນາະ ກົດຄອມເມັນເນາະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປ. ຕໍ່ໄປກໍຂໍວ່າສະບາຍດີເນາະ.